ກາບສະຫວັດດີທ່ານຜູ້ຊົມທຸກທ່ານນະຄັບ ຍິນດີຕ້ອນຮັບເຂົ້າສູ່ Mobile Legend ນະຄັບ ຢູ່ກັບຜົມ PPK Official ນະຄັບ. ວັນນີ້ເຮົາຈະມາພູດເຖິງຂ່າວເສົ້າຂອງຄຣີເອເຕີຝັ່ງລາວກັນຄັບ ສຳລັບ Mobile Legend ນະ. ວັນນີ້ນະຄັບ ຜົມຂໍໂອກາດພູດເປັນພາສາລາວນະຄັບ. ສະບາຍດີທຸກຄົນເດີທຸກຄົນ. ຍິນດີຕ້ອນຮັບເຂົ້າສູ່ Mobile Legend ແລ້ວກະຍິນດີຕ້ອນຮັບເຂົ້າສູ່ຊ່ອງ PPK Official ເດີ. ມື້ນີ້ເຮົາຊິມາເວົ້າເຖິງຂ່າວເສົ້າສຳລັບຄຣີເອເຕີທີ່ເຮັດຄອນເທັນກ່ຽວກັບ Mobile Legend ເນາະ. ເຊິ່ງໃນປັດຈຸບັນນີ້ທາງ Mobile Legend ເນີ້ຍ ໄດ້ຢຸດການສະໜັບສະໜູນ ຫຼືວ່າການຊັບພອດຄຣີເອເຕີ Mobile Legend ທີ່ເປັນຄົນລາວເປັນທີ່ຮຽບຮ້ອຍແລ້ວນະທຸກຄົນ. ອັນນີ້ເປັນຂ່າວທີ່ຂ້ອຍໄດ້ຍິນມາຈາກລຸ້ນອ້າຍທີ່ເປັນນັກແຂ່ງ ແລ້ວກະທີ່ເຮັດຄອນເທັນກ່ຽວກັບ Mobile Legend ມາດົນ ແລ້ວເຂົາເຈົ້າກະໄດ້ຮັບການຊັບພອດຈາກ Mobile Legend ຄືກັນ. ເຂົາເຈົ້າໄດ້ອອກມາເວົ້າ ແລ້ວກະມາປະກາດເປັນທີ່ຮຽບຮ້ອຍແລ້ວວ່າ ທາງ Mobile Legend ໄດ້ຢຸດການຊັບພອດເປັນທີ່ຮຽບຮ້ອຍແລ້ວເນາະ ສຳລັບຄຣີເອເຕີທີ່ເປັນຄົນລາວ. ສະນັ້ນເນາະ ໃຜທີ່ມີແຜນຈະເຮັດຄອນເທັນ ຫຼືວ່າຢາກຈະມີລາຍໄດ້ຈາກ Mobile Legend ນັ້ນ ໃຫ້ຢຸດຄວາມຄິດເນາະ. ແຕ່ວ່າມັນກໍບໍ່ແມ່ນສຳລັບຂ້ອຍເນາະ ເຊິ່ງວ່າຂ້ອຍນີ້ເຮັດ Mobile Legend ນີ້ເປັນງານອະດິເລກຊື່ໆເນາະ ເພາະວ່າຂ້ອຍບໍ່ໄດ້ຍຶດຖືການເຮັດຄລິບກ່ຽວກັບ Mobile Legend ນີ້ເປັນອາຊີບຫຼັກ ສະນັ້ນມັນຈຶ່ງບໍ່ມີຜົນກະທົບຕໍ່ຂ້ອຍເນາະ. ເວົ້າເຖິງເລື່ອງ Mobile Legend ເນາະ ທີ່ຢຸດການຊັບພອດລາວຫັ້ນ ຄຣີເອເຕີທີ່ເປັນຄົນລາວຫັ້ນນະ ມັນບໍ່ເປັນເລື່ອງທີ່ແປກດອກທຸກຄົນເນາະ. ເພາະຫຍັງ? ເພາະວ່າຂະໜາດຕະຫຼາດຂອງລາວນະມັນນ້ອຍເນາະ ເຊິ່ງມີຂະໜາດຕະຫຼາດຢູ່ທີ່ 7-8 ລ້ານຄົນໜຶ່ງເທົ່ານັ້ນນະ ເຊິ່ງປະຊາກອນລາວກໍຊິມີປະມານນັ້ນແຫຼະ 7-8 ລ້ານ 9 ລ້ານຄົນ. ເຊິ່ງກໍລະນີນີ້ເນາະ ຕະຫຼາດໄທມີປະຊາກອນຫັ້ນນະ 70 ລ້ານຄົນອັບເນາະ. ອັນນັ້ນມັນບໍ່ເປັນເລື່ອງທີ່ແປກເລີຍທຸກຄົນ ທີ່ເຂົາເຈົ້າຈະຢຸດການຊັບພອດຄຣີເອເຕີທີ່ເປັນຄົນລາວຫັ້ນນະ. ສະນັ້ນ ເຂົາເຈົ້າກໍຕ້ອງໄປຫາແຫ່ງຕະຫຼາດທີ່ມີຂະໜາດໃຫຍ່ຂຶ້ນເນາະ ເພື່ອສະແຫວງຫາກຳໄລທີ່ຫຼາຍຂຶ້ນ ເພື່ອຄົ້ນຄວ້າໂອກາດທີ່ຫຼາຍຂຶ້ນເນາະ. ອັນນີ້ບໍ່ເປັນເລື່ອງທີ່ໜ້າແປກເນາະ ແຕ່ກະຂໍສະແດງຄວາມຍິນດີກັບຄົນໄທເນາະ ທີ່ມີແຜນທີ່ຈະເປັນຄຣີເອເຕີເຮັດກ່ຽວກັບ Mobile Legend ອັນນະ ຈະເປັນໂອກາດໜຶ່ງທີ່ຈະປ່ຽນອາຊີບ ສ້າງລາຍໄດ້ໃຫ້ກັບພວກເຈົ້າໄດ້ເລີຍຊັ້ນນະ. ອັນນີ້ກໍຂໍສະແດງຄວາມຍິນດີກັບຄົນໄທ. ແຕ່ວ່າຄົນລາວເຮົາກໍມີຊ່ອງທາງອື່ນເນາະ ທີ່ຈະເປີດໂອກາດໃຫ້ເຮົາໄດ້. ໃນຂະນະທີ່ການແຂ່ງຂັນຕະຫຼາດຢູ່ໄທເນາະ ລະຫວ່າງ ROV ກັບ Mobile ຊ່ວງນີ້ກຳລັງຮຸນແຮງຫັ້ນນະ. ເຊິ່ງທາງ Mobile Legend ເນາະ ເຂົາກະຄຸມຂະໜາດໜັກເລີຍ ແຕ່ ROV ກະໜັກຄືກັນ. ສະນັ້ນ ໃນເມື່ອທີ່ Mobile Legend ເລີກການຊັບພອດລາວແລ້ວ ເປັນຫຍັງເນາະ ຄົນລາວເຮົາຈະບໍ່ໄປເຮັດ ROV ແທນ? ອັນນີ້ຄືຄຳຖາມທີ່ເກີດຂຶ້ນໃນຫົວຂອງຂ້ອຍ ທາງທີ່ຈະເປັນຄຣີເອເຕີຫັ້ນນະ ຄັນຖ້າຈະເປັນຄຣີເອເຕີເຮັດກ່ຽວກັບເກມຫັ້ນນະ ໃນເມື່ອເກມ MOBA ເນາະ Mobile ນີ້ນະ MLBB ນີ້ຢຸດການຊັບພອດ ເຈົ້າກໍໄປເຮັດ ROV ແທນ. ບາງທີ ບາງເທື່ອເນາະ ROV ອາດຈະເຫັນສັກກະຍະພາບໃນໂຕຂອງຄຣີເອເຕີທີ່ເຮັດກ່ຽວກັບ ROV ຫັ້ນນະ ທີ່ເປັນຄົນລາວຫັ້ນນະ ເຈົ້າອາດຈະໄດ້ລາຍໄດ້ຈາກ ROV ກໍເປັນໄດ້. ອັນນີ້ອາດຈະເປັນຊ່ອງທາງໜຶ່ງທີ່ຈະເກີດຂຶ້ນຫຼືບໍ່ ອັນນີ້ກໍຕ້ອງມາລໍລຸ້ນກັນເນາະ. ແຕ່ກະສຳລັບພີ່ນ້ອງທາງຝັ່ງໄທເນາະ ອັນນີ້ກໍຄືໂອກາດໜຶ່ງຄືກັນ ສຳລັບການເຕີບໂຕຂອງ Mobile Legend. ສະນັ້ນກະສຳລັບຜູ້ໃດເນາະ ທີ່ມີແຜນຈະເຮັດເລື່ອງນີ້ຢູ່ແລ້ວຫັ້ນ ໃຫ້ໄຂວ່ຄວ້າໂອກາດໄວ້ຊະເນາະ. ຄັນຖ້າເຄິ່ງໆກາງໆ ກະບໍ່ເຮັດກະໄດ້. ອັນນີ້ກະຊິເວົ້າປະມານນີ້ທຸກຄົນ. ສຳລັບຂ້ອຍເອງເນາະ ກະອາດຈະໄດ້ເຮັດຄລິບກ່ຽວກັບ Mobile Legend ນີ້ແຫຼະ ກະເພາະວ່າຂ້ອຍຫຼິ້ນ Mobile Legend ມາດົນແລ້ວ ຕັ້ງແຕ່ Mobile Legend ເປີດໂຕຫວ່າງປີທີ 1 ເນາະ ປີທີ 2 ຂ້ອຍກະເລີ່ມຫຼິ້ນແລ້ວຊີ້ນະ. ແລ້ວກະໝູ່ຄູ່ອີ່ຫຍັງກະຫຼິ້ນເປັນງານອະດິເລກກັນຊື່ໆ ປະມານນີ້. ສະນັ້ນຂ້ອຍກໍອາດຈະໄດ້ເຮັດຄລິບລົງຊ່ອງເນາະ YouTube ກໍອາດຈະອາທິດລະຄລິບບໍ ອີ່ຫຍັງນີ້ ເພາະວ່າເປັນງານອະດິເລກຊື່ເນາະ. ເຊິ່ງຂ້ອຍກໍເຮັດວຽກເປັນ officer ເນາະ ເປັນພະນັກງານ full time ສະນັ້ນຂ້ອຍກໍອາດຈະບໍ່ມີເວລາມາເຮັດໂມບາຍຢ່າງເຕັມໂຕເນາະ ເຮັດເປັນງານອະດິເລກຊື່ທຸກຄົນ. ສະນັ້ນ ກ່ອນທີ່ເຮົາຈະຈາກລາກັນເນາະ ສຳລັບຄົນລາວເຮົາກະລອງຄິດໄຕ່ຕອງເບິ່ງອີກຕື່ມເທື່ອໜຶ່ງເນາະ ເພາະວ່າທາງ Mobile Legend ກະຢຸດການ support ໄປແລ້ວຫັ້ນນະ. ລາຍໄດ້ຂອງພວກເຈົ້າກະອາດຈະໄດ້ຈາກ TikTok Facebook ແລ້ວກະ YouTube ຊື່ໆຫັ້ນນະ ຄັນຖ້າຊ່ອງເຈົ້າຜ່ານຫັ້ນນະ. ສ່ວນ Mobile Legend ນັ້ນເຈົ້າຈະບໍ່ໄດ້ຫຍັງເລີຍ. ແຕ່ເນາະ ກໍຈະເປັນໂອກາດສຳລັບຄົນໄທໄດ໋ ເຂົາເຈົ້າອາດຈະມີລາຍໄດ້ແຫ່ງທີສາມເຂົ້າມາ ກໍຄືລາຍໄດ້ຈາກເກມຊັ້ນນະ. ສຸດທ້າຍນີ້ກໍຊິມີແຕ່ສ່ຳນີ້ເດີທຸກຄົນ. ຂອບໃຈທີ່ເຂົ້າມາຮັບຊົມ ແລ້ວກໍຮັບຟັງການຈົ່ມຂອງຂ້ອຍເນາະ. ໄວ້ເຈີກັນຄລິບໜ້າເດີທຸກຄົນ. ເຈີກັນຄລິບໜ້າ. ບາຍບາຍ.